ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຈັດງານບຸນກະຖິນສາມັກຄີປະຈຳປີ 2025 ເພື່ອລະດົມທຶນສ້າງທາງຄອນກຣີດເຂົ້າວັດ ແລະ ບູລະນະຮັກສາວັດວາອາຮາມ, ສືບສານປະເພນີບຸນກະຖິນອັນດີງາມ. ງານບຸນກະຖິນສາມັກຄີ ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ໂດຍການນຳພາຂອງພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍອຳນາດການປົກຄອງບ້ານ. ໃນປີນີ້ໂດຍການເປັນເຈົ້າພາບເຈົ້າສັດທາຂອງຄອບຄົວທ່ານ ສິລິພັນ ແລະ ຄອບຄົວທ່ານ ຄຸນທິກຸມມານ ພ້ອມດ້ວຍເຈົ້າພາບຫຼັກຜ້າມະຫາກະຖິນ ໂດຍຄອບຄົວທ່ານ ສົມພອນ ນາງ ສອນສະຫວັນ ສິລິພັນ ແລະ ຄອບຄົວທ່ານ ສົມຊາຍ ນາງ ໜອງໃຈ ເພັດວິໄລ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານ ແລະ ຊາວພຸດເຂດໃກ້ຄຽງເຂົ້າຮ່ວມ. ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ບ້ານໂຊກຄຳ ໄດ້ກ່າວວ່າ ງານບຸນດັ່ງກ່າວແມ່ນເປັນການເຕົ້າໂຮມພະສົງສາມະເນນ ແລະ ຍາດໂຍມຊາວພຸດທະສາສະນິກະຊົນ ຮ່ວມພິທີຕັກບາດ, ຢາດນ້ຳ, ຮັບພອນໃນຕອນເຊົ້າ ແມ່ນໄດ້ຈັດຂຶ້ນທີ່ເຮືອນຂອງເຈົ້າພາບ ແລ້ວຈັດພິທີແຫ່ຕົ້ນກະຖິນສາມັກຄີເຂົ້າມາອ້ອມສາລາວັດ ແລ້ວທອດຖວາຍແກ່ວັດ ເພື່ອສົມທົບທຶນວັດຖຸປັດໄຈ ນຳໄປສ້າງທາງຄອນກຣີດເຂົ້າວັດ ແລະ ບູລະນະຮັກສາວັດວາອາຮາມ, ສືບສານປະເພນີບຸນກະຖິນອັນດີງາມ ແລະ ເປັນການສ້າງສາພັດທະນາສະຖານທີ່ໃນວັດໃຫ້ສວຍງາມສົມບູນ ສຳລັບການປະກອບພິທີທາງພຸດທະສາສະໜາໃນອະນາຄົດ. ບຸນກະຖິນເປັນບຸນໜຶ່ງໃນຮີດ 12 ຫຼືເວົ້າຢ່າງໜຶ່ງເປັນພຸດທະບັນຍັດ. ຫຼັງຈາກອອກພັນສາແຮມ 1 ຄ່ຳນັ້ນເນາະ ຊາວພຸດເຮົາ ໂດຍສະເພາະທຸກວັດທີ່ມີພະສົງຈຳພັນສາຄົບຖ້ວນໄຕມາດນັ້ນ ຈະໃຫ້ພະສົງສະແຫວງຫາຜ້າໃນໄລຍະເວລາ 1 ເດືອນ ຕັ້ງແຕ່ແຮມ 1 ຄ່ຳເດືອນ 11 ເຖິງເດືອນ 12 ເພັງ. ດັ່ງນັ້ນ ວັດໃໝ່ໂຊກຄຳໃນປີນີ້ໄດ້ຮັບສາຍບຸນສາຍສັດທາ ຄອບຄົວສິລິພັນ, ຄອບຄົວຄຸທິກຸມມານ, ຄອບຄົວເພັດວິໄລ ແລະ ຄອບຄົວພີ່ນ້ອງທີ່ມາຮ່ວມບຸນກະຖິນໃນປີນີ້ ຕັ້ງໃນເຮືອນເຈົ້າພາບເຈົ້າສັດທາ. ໂດຍສະເພາະຈຸດປະສົງໃນການເຮັດບຸນກະຖິນໃນຄັ້ງນີ້ ຕໍ່ຍອດຈະຕຸປັດໄຈນັ້ນ ກໍເພື່ອພັດທະນາວັດວາອາຮາມ ແລະ ພັດທະນາປະເທດຊາດບ້ານເມືອງ, ໂດຍສະເພາະຖະໜົນຫົນທາງທຸກຄັ້ງ, ໂດຍສະເພາະວັດໃໝ່ໂຊກຄຳນີ້ ຖ້າໄດ້ເບິ່ງຂ່າວກໍຈະເຫັນການເຮັດຖະໜົນ ນຳພໍ່ແມ່ປະຊາຊົນອະນາໄມຕາມຂ້າງທາງ ການສັນຈອນໄປມາ ກໍເຊັ່ນດຽວກັບຈະຕຸປັດໄຈທີ່ອອກຕົນຍາດໂຍມໄດ້ຮັບບໍລິຈາກໂມທະນາຕໍ່ຍອດປັດໄຈກະຖິນໃນປີນີ້ ເຮົາກໍຈະເຮັດເທທາງຄອນກຣີດ ຈະໄດ້ໄລຍະຍາວເທົ່າໃດນັ້ນ ໂຕນີ້ກໍຂຶ້ນກັບຈຳນວນປັດໄຈ ຫຼື ອອກຕົນໂຍມທີ່ຮ່ວມບໍລິຈາກຊ່ວຍກັນແດ່ ຢູ່ທາງຕາມທິດ ບ້ານທີ່ຕິດກັບຂອບທາງນັ້ນ ແລະ ທີສອງມາກໍເພື່ອສະເຫຼີມສະຫຼອງສາມວັນປະຫວັດສາດຂອງລາວເຮົາ ໂດຍສະເພາະວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນ ເຮົາທ່ານທັງຫຼາຍ ເຮົາເປັນຊາວລາວ ເປັນພໍ່ແມ່ປະຊາຊົນ ກໍຄືພະສົງສາມະເນນ ອັນແລະ ໄດ້ພັດທະນາປະເທດຊາດບ້ານເມືອງ ແລະ ຕາມທິດທາງຂອງພັກຂອງລັດ ໂດຍສະເພາະການສ້າງບ້ານຄືສາມສ້າງນັ້ນເອງ, ສ້າງບ້ານເປັນຫົວໜ່ວຍພັດທະນາ. ດັ່ງນັ້ນ ໃນກະຖິນວັດໃໝ່ໂຊກຄຳ ກໍຈະໄດ້ແບ່ງຈະຕຸປັດໄຈທັງພັດທະນາວັດ, ທັງພັດທະນາບ້ານເມືອງ, ພັດທະນາສັງຄົມ ໃຫ້ເໝາະສົມ ຄືວັດ, ບ້ານ, ໂຮງຮຽນ ໃຫ້ມີຄວາມຈະເລີນຮຸ່ງເຮືອງເທົ່າທຽມກັນ. ແລະ ສຳຄັນທີ່ສຸດ ບຸນກະຖິນນີ້ກໍຝາກໃຫ້ອອກຕົນຍາດໂຍມ ການເຮັດບຸນກະຖິນ ບໍ່ວ່າຍາມໃດກໍດີ ກໍຄືຂໍໃຫ້ເຮົາທ່ານທັງຫຼາຍເຮັດຈິດໃຈບໍລິສຸດຂາວສະອາດ ປາສະຈາກໂລບໂກດຫຼົງນັ້ນ ຖືວ່າເຮົານັ້ນເປັນບຸນເປັນບາລະມີ ແລະ ສຳຄັນທີ່ສຸດ ອອກຕົນຍາດໂຍມທີ່ຢູ່ທາງບ້ານທາງເຮືອນກໍດີ ເຮົາຈະມີຄວາມສຸກຄວາມຈະເລີນນັ້ນ ເຮົາກໍຈົ່ງດຳເນີນຊີວິດຕາມທິດທາງມີຄຸນນະທຳ ແລະ ຕາມທິດທາງຂອງພັກຂອງລັດຂອງເຮົາ ໃຫ້ຖືກຕ້ອງຕາມກົດໝາຍ ໃຫ້ຖືກຕ້ອງກັບສິນລະທຳ ຊື່ວ່າກົດໝາຍ ຊື່ວ່າຊີວິດຂອງເຮົານັ້ນຈະມີຄວາມຜາສຸກຮົ່ມເຢັນ ມີຄວາມວຸດທິຈຳເລີນຮຸ່ງເຮືອງ. ຂໍຈະເລີນພອນ. ສຳລັບງານບຸນກະຖິນສາມັກຄີປີນີ້ ແມ່ນໄດ້ວັດຖຸປັດໄຈຈາກເຈົ້າພາບເຈົ້າສັດທາຮ່ວມ ແລະ ຍາດໂຍມຊາວພຸດທີ່ຖວາຍທຳບຸນ ລວມປັດໄຈທັງໝົດແມ່ນ 400 ລ້ານກວ່າກີບ, ໂດຍເງິນຈຳນວນດັ່ງກ່າວ ທາງຄະນະສົງພາຍໃນວັດ ແລະ ອຳນາດການປົກຄອງບ້ານ ແມ່ນຈະໄດ້ນຳໄປສ້າງທາງຄອນກຣີດເຂົ້າວັດ ແລະ ສືບຕໍ່ພັດທະນາບູລະນະ ແລະ ສ້າງສາວັດໃຫ້ມີຄວາມສວຍງາມ ເພື່ອຕ້ອນຮັບຊາວພຸດທີ່ຈະເດີນທາງມາຮ່ວມທຳບຸນ ແລະ ຂາບໄຫວ້ສັກກາລະບູຊາຢູ່ພາຍໃນວັດໃຫ້ມີຄວາມສະດວກສະບາຍ.